In a televised address, Secretary General and President Thongloun Sisoulith delivered a heartfelt New Year message, bidding farewell to the Year of the Dragon 2567 and welcoming 2568. The president extended warm wishes to Lao citizens at home and abroad, as well as to foreign friends residing in Laos. ພໍ່ແມ່ພີ່ນ້ອງ ເພື່ອນມິດສະຫາຍທີ່ຮັກແພງ, ຕະຫຼອດປີທີ່ຜ່ານມານັ້ນ ເປັນປີໜຶ່ງທີ່ປະຊາຊົນລາວທັງຊາດພວກເຮົາໄດ້ທຸ່ມເທແຮງກາຍ ແລະ ແຮງໃຈ, ສະຕິປັນຍາ, ສາມັກຄີເປັນຈິດໜຶ່ງໃຈດຽວ ຮ່ວມກັບພັກລັດທຸກໆຂັ້ນ ພ້ອມກັນບຸກບືນປະຕິບັດບັນດາແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດວາງອອກ ໄດ້ຮັບຜົນສຳເລັດທີ່ເປັນຮູບປະທຳຫຼາຍດ້ານ. President Thongloun acknowledged the nation's resilience and unity over the past year, emphasizing successes in political stability, economic growth, and social harmony. ຂ້າພະເຈົ້າຂໍຖືໂອກາດນີ້ສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະພັກ, ອຳນາດການປົກຄອງແຕ່ລະຂັ້ນ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ, ນັກທຸລະກິດ, ຜູ້ປະກອບການ, ປະຊາຊົນລາວບັນດາເຜົ່າ, ລວມທັງພີ່ນ້ອງຊາວລາວຢູ່ຕ່າງປະເທດທຸກທົ່ວໜ້າ ທີ່ໄດ້ປະກອບສ່ວນເຂົ້າໃນບັນດາຜົນສຳເລັດດັ່ງທີ່ໄດ້ກ່າວມານັ້ນ. He praised the collective efforts of the party, government, armed forces, business community, and ethnic groups in overcoming challenges and advancing Laos' development goals. Despite obstacles, our country has maintained steady progress, improved living standards, and strengthened its international standing, he stated. ພ້ອມກັນນັ້ນ, ຂໍສະແດງຄວາມຂອບໃຈຢ່າງຈິງໃຈຕໍ່ການສະໜັບສະໜູນຊ່ວຍເຫຼືອອັນລ້ຳຄ່າຂອງບັນດາປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນ ທີ່ມີຕໍ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສະເໝີຕົ້ນສະເໝີປາຍຕະຫຼອດມາ. The president also expressed gratitude to allied nations and global organizations for their support. ປີໃໝ່ນີ້ເປັນອີກປີໜຶ່ງທີ່ສະພາບການຂອງໂລກ ແລະ ພາກພື້ນຍັງສືບຕໍ່ມີຄວາມສັບສົນ, ເຊິ່ງຈະມີຜົນກະທົບຕໍ່ປະເທດ ແລະ ປະຊາຊົນເຮົາຢ່າງຫຼີກລ່ຽງບໍ່ໄດ້ກໍຕາມ, ແຕ່ພວກເຮົາກໍຍັງເຫັນວ່າເປັນປີໜຶ່ງທີ່ພວກເຮົາຖືວ່າເປັນປີທີ່ມີກາລະໂອກາດ ເຕັມໄປດ້ວຍຄວາມຫວັງແຫ່ງການນຳພາປະເທດຊາດກ້າວສູ່ອະນາຄົດອັນສົດໃສ, ເປັນປີມ້ວນທ້າຍຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9. ເປັນປີແຫ່ງການສະເຫຼີມສະຫຼອງບັນດາເຫດການປະຫວັດສາດສຳຄັນຂອງພັກ ແລະ ຂອງຊາດເຮົາ. ເປັນປີທີ່ພວກເຮົາຈະໄດ້ພ້ອມກັນອອກແຮງສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະມາເຖິງ. ພ້ອມກັນນັ້ນ, ກໍເປັນປີທີ່ພວກເຮົາສືບຕໍ່ປະຕິບັດແນວທາງນະໂຍບາຍປ່ຽນແປງໃໝ່ຂອງພັກ ໃຫ້ເຂົ້າສູ່ລວງເລິກ, ປັບປຸງກົງຈັກການຈັດຕັ້ງຕາມທິດກະທັດລັດ ແລະ ມີປະສິດທິຜົນ, ປະຕິບັດຫຼາຍກົນໄກ, ນະໂຍບາຍ, ມາດຕະການເພື່ອແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງປະເທດ, ສືບຕໍ່ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໂດຍສົມທົບທ່າແຮງບົ່ມຊ້ອນພາຍໃນກັບກຳລັງແຮງຂອງຍຸກສະໄໝ ເພື່ອສ້າງພື້ນຖານອັນໜັກແໜ້ນໃຫ້ແກ່ການພັດທະນາຢ່າງແຂງແຮງຕາມທິດສີຂຽວ ແລະ ຍືນຍົງໃນຊຸມປີຕໍ່ໆໄປ. Looking ahead, the president framed 2568 as a pivotal year marked by both global uncertainties and opportunities for Laos. He highlighted key priorities, including finalizing the 11th Party Congress resolutions and the 9th Five-Year Socio-Economic Development, celebrating historical national milestones and deepening in reforms to address economic challenges and foster sustainable self-reliant growth. ອີກເທື່ອໜຶ່ງ, ຂ້າພະເຈົ້າຂໍຖືໂອກາດອັນເປັນສິລິມົງຄຸນນີ້ ສົ່ງຄຳອວຍພອນໄຊອັນປະເສີດມາຍັງພໍ່ແມ່ພີ່ນ້ອງຊາວລາວໃນທົ່ວປະເທດ, ຕະຫຼອດເຖິງພີ່ນ້ອງຄົນເຊື້ອຊາດລາວທີ່ອາໄສຢູ່ຕ່າງປະເທດ, ກໍຄືຊາວຕ່າງປະເທດທີ່ດຳລົງຊີວິດ ແລະ ປະຕິບັດໜ້າທີ່ຢູ່ ສປປ ລາວ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຢູ່ເຢັນເປັນສຸກ, ມີຜົນສຳເລັດໃນໜ້າທີ່ວຽກງານ, ປາສະຈາກໂລກໄພໄຂ້ເຈັບ ແລະ ຈົ່ງພ້ອມກັນສະຫຼອງປີໃໝ່ລາວດ້ວຍຄວາມເບີກບານມ່ວນຊື່ນ, ມີໂຊກມີໄຊ ແລະ ສະຫງົບປອດໄພທຸກປະການເທີນ. Concluding his address, President Thongloun wished health, happiness, and prosperity to all Lao people and foreign residents. He said, "May the new year bring joy, peace, and success to every household." The speech underscored Laos' commitment to unity and progress as it steps into the new year. Happy New Year 2568. ສະບາຍດີປີໃໝ່. ຂໍຂອບໃຈ.